ບາຍດີທຸກຄົນ, ມື້ນີ້ມານີຈະມາໃຊ້ຊີວິດຕາມຕິດແມ່ຄົວຊົນເຜົ່າມົ້ງ ທີ່ເພິ່ນຈະໄປສົ່ງອາຫານຢູ່ເຮືອນຕົ້ນໄມ້ກາງປ່າສະຫງວນແຫ່ງນ້ຳການ ແຂວງບໍ່ແກ້ວ ທີ່ບໍ່ມີອິນເຕີເນັດ ແລະ ໄຟຟ້າ. ໄປເບິ່ງກັນວ່າຊີວິດເພິ່ນຈະເປັນແບບໃດ. ໄປເລີຍ, ອອກໂຕເລີຍ. ມານີໄດ້ມາອອກກອງຢູ່ເຮືອນຕົ້ນໄມ້ ແລ້ວກໍໄດ້ພັກຢູ່ແຄມດຽວກັນກັບແມ່ຄົວ ຈຶ່ງເຮັດໃຫ້ເຮົາໄດ້ເຫັນວິຖີຊີວິດຂອງເຂົາເຈົ້າ ໃນການລຸກເດິກມາເຮັດອາຫານໃຫ້ກັບແຂກທີ່ມາທ່ຽວ. ເຊິ່ງການໄປສົ່ງແມ່ນການຂີ່ຊິບລາຍ ແລ້ວມັນກໍແປກໃໝ່ສຳລັບພວກເຮົາແຮງ ແລະ ວຽກເຂົາເຈົ້ານີ້ໜັກໆ ທັງແບກຟືນ ທັງຜ່າຟືນ ຈົນບາງມື້ມານີກັບອ້າຍໆກໍໄດ້ໄປຂົນຊ່ວຍ ເພື່ອຢາກຈະຕອບແທນອາຫານແຊບໆທີ່ເຂົາເຈົ້າແຕ່ງໃຫ້ກິນ. ແລະກໍຄືຮູ້ຫັ້ນແຫຼະ ຢູ່ນີ້ມັນເປັນກາງປ່າທີ່ບໍ່ມີທັງເນັດ ແລະກໍໄຟຟ້າ. ມານີກໍເລີຍຢາກຈະສຳພາດເພິ່ນ ເພື່ອໃຫ້ທຸກຄົນໄດ້ເຫັນມຸມມອງໃນອາຊີບນີ້. ສະບາຍດີ. ສະບາຍດີ. ເພິ່ນເປັນຊົນເຜົ່າມົ້ງໝົດເລີຍເນາະ. ເຮັດອາຊີບນີ້ດົນແລ້ວບໍ່? ດົນແລ້ວ. ໄດ້ຈັກປີແລ້ວ? 1 ປີແລ້ວ. 1 ປີ. ເພິ່ນນັ້ນເດ? ກໍ 2 ປີແລ້ວ. 2 ປີແລ້ວ. ແມ່ນແລ້ວ. ມີຫຍັງແດ່ວຽກພວກເຈົ້າແຕ່ລະມື້ນີ້? ມີແຕ່ເຮັດອາຫານ ແລ້ວກໍໄປສົ່ງ ແລ້ວກໍກັບມາ 6 ໂມງເຮັດກໍເຮັດ. ແລ້ວກໍມີມ້ຽນອັນນັ້ນນຳບໍ່? ມ້ຽນບ່ອນນອນນຳບໍ່ ເວລາພວກເຈົ້າໄປເຮືອນຕົ້ນໄມ້? ຍັງ. ອໍ ແຄ່ອອກແລ້ວກໍມ້ຽນ ແລ້ວກໍແຄ່ເຂົ້າ ແລ້ວກໍຄ່ອຍມາປູໃໝ່. ເພິ່ນເຮັດຂອງກິນແຊບໆ. ມານີຢູ່ປ່ານີ້ມາໄດ້ຫ້າມື້ແລ້ວ ແລ້ວວຽກຂອງເພິ່ນນີ້ຍ່າງມື້ໜຶ່ງຈັກຊົ່ວໂມງ ພວກເຈົ້າຍ່າງໄປສົ່ງເຂົ້າ? ມີແຕ່ 3 ຊົ່ວໂມງເຄິ່ງ. 3 ຊົ່ວໂມງເຄິ່ງເນາະ ເພາະວ່າຕອນເຊົ້າສວຍແລງເນາະ. ແມ່ນແລ້ວ. ການເດີນທາງຂອງພວກເພິ່ນກໍແມ່ນຍ່າງ ແລ້ວກໍຂີ່ສະລິງເນາະ. ມ່ວນບໍ່ມາເຮັດອາຊີບນີ້? ບໍ່ມີເນັດ ບໍ່ມີໄຟຟ້າ ພວກເຈົ້າແບບຮູ້ສຶກວ່າຕອນມາແລກໆນີ້ ຮູ້ສຶກຢາກຫຼິ້ນເນັດບໍ່? ຢາກຫຼິ້ນເຟສບໍ່? ແມ່ນແຫຼະ. ຕອນນັ້ນມັນທຳອິດນີ້ບໍ່ຢາກຢູ່ ເພາະວ່າບໍ່ມີໄຟ ແລ້ວກໍບໍ່ມີເນັດ ແລ້ວກໍຢູ່ປ່າ ມັນງຽບ ບໍ່ໄດ້ຍິນສຽງຫຍັງ ມີແຕ່ຍິນສຽງນົກ ກັບຍິນສຽງທຳມະຊາດນີ້ນະ. ໂອ້ຍ ເກັ່ງໄດ໋ ເຮັດອາຊີບນີ້ໄດ້ນີ້ ເກັ່ງອີ່ຫຼີ. ແລ້ວຕອນທຳອິດມາກໍເວົ້າລາວໄດ້ບໍ່? ໄດ້. ອໍ ວ່າເຈົ້າເວົ້າໄດ້ບໍ່? ໄດ້ໜ້ອຍໜຶ່ງ. ໄດ້ໜ້ອຍໜຶ່ງ. ອໍ ເກັ່ງຫຼາຍ ເກັ່ງຫຼາຍ. ສ່ວນຫຼາຍຄົນມົ້ງນີ້ຈະຮູ້ພາສາລາວສ່ວນໜ້ອຍ. ສ່ວນໜ້ອຍແມ່ນບໍ່? ແມ່ນ. ອໍ ຍ້ອນບໍ່ໄດ້ເຂົ້າໄປຮຽນບໍ່ຜູ້ຍິງ? ແມ່ນ. ແຕ່ສ່ວນຫຼາຍຊິເປັນຜູ້ຊາຍໄປຮຽນແມ່ນບໍ່? ໄປເລີຍ ມາຮອດເຮືອນຕົ້ນໄມ້ແລ້ວ ເພິ່ນຊິໄດ້ສົ່ງອາຫານເພິ່ນແຫຼະ. ປົກກະຕິອາຫານທີ່ເຮັດແມ່ນຈະເປັນອາຫານປະເພດໃດ? ເຮັດໃຫ້ຝຣັ່ງກິນແມ່ນບໍ່? ແມ່ນແຫຼະ. ຊິເປັນແບບໃດ? ເມນູ? ເມນູມີມັກກະໂຣນີ ແລ້ວກໍ ພາສຕ້າ. ອໍ ພາສຕ້າ ມັກກະໂຣນີເນາະ. ແມ່ນ. ຈະເປັນອາຫານຕ່າງປະເທດເລີຍເນາະ. ແມ່ນແຫຼະ. ພວກເຈົ້າກໍເຮັດເປັນເນາະ? ເຮັດເປັນ. ເອົາ ຄືເຮັດເປັນ? ໄປຮຽນມາແຕ່ໃສ? ແຕ່ເອື້ອຍມາ ເອື້ອຍຢູ່ໃສເຂົາມາ ຢູ່ກັນນະ ເຂົາມາສອນ. ຄົນກ່ອນໜ້ານີ້ມາສອນແມ່ນບໍ່? ແມ່ນ. ໂອ້ ອາຫານລາວກໍເຮັດກິນເປັນ ຝຣັ່ງກໍໄດ້ບັດນີ້. ລຽບຮ້ອຍ ມາແຕ່ເຮືອນຕົ້ນໄມ້ ຄວາມສູງ 50 ແມັດ. ໝົດແມ່ນບໍ່ວຽກຂອງເຈົ້າມື້ນີ້? ແມ່ນແລ້ວ. ຫຼືຍັງອີ່ຫຍັງອີກ?